ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 27 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຈົ້າ, ໃນການນຳສະເໜີຂ່າວພາກຄ່ຳປະຈຳວັນ ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ເລີ່ມດ້ວຍຂ່າວຈາກທາງແຂວງສາລະວັນ. ທາງແຂວງສາລະວັນໄດ້ມີພິທີປະດັບຫຼຽນກາ ແລະ ຍ້ອງຍໍຊົມເຊີຍຕໍ່ກັບບຸກຄົນທີ່ມີຜົນງານໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະແຕ່ປີ 2021 ເຖິງ 2025 ໃຫ້ແກ່ນາຍຕຳຫຼວດແຂວງສາລະວັນ. ທ່ານພັນເອກ ແພງສີ ໄຊຍະເພັດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1819 ນະຄອນຫຼວງວຽງຈັນ ວ່າດ້ວຍການມອບຫຼຽນກາປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດ, ພະນັກງານ, ລັດຖະກອນ ຈຳນວນ 5,000 ກວ່າທ່ານ. ສຳລັບແຂວງສາລະວັນໄດ້ຮັບ 200 ກວ່າທ່ານ. ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1820 ນະຄອນຫຼວງວຽງຈັນ ວ່າດ້ວຍການມອບໃບຍ້ອງຍໍກະຊວງປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນ ຈຳນວນ 8,000 ກວ່າທ່ານ. ສຳລັບແຂວງສາລະວັນໄດ້ຮັບ 500 ກວ່າທ່ານ ແລະ ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບກົມໃຫຍ່ການເມືອງ ສະບັບເລກທີ 3677 ນະຄອນຫຼວງວຽງຈັນ ວ່າດ້ວຍການມອບໃບຍ້ອງຍໍກົມໃຫຍ່ການເມືອງປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນ ຈຳນວນ 10,000 ກວ່າທ່ານ. ສຳລັບແຂວງສາລະວັນໄດ້ຮັບ 1,000 ກວ່າທ່ານ ທີ່ໄດ້ເຂົ້າຮ່ວມປະຕິບັດໜ້າທີ່ວຽກງານວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ປີ 2021 ຫາ 2025 ໂດຍໃຫ້ກຽດປະດັບຫຼຽນກາ ແລະ ມອບໃບຍ້ອງຍໍຂອງທ່ານ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ແລະ ມອບໃບຍ້ອງຍໍກະຊວງປ້ອງກັນຄວາມສະຫງົບ ໂດຍທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງແນວຄິດ, ຕໍ່ດ້ວຍການມອບໃບຍ້ອງຍໍກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໂດຍທ່ານ ສີເສີດ ສອນດາລາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ. ໃນວາລະດຽວກັນກັບການສະຫຼຸບຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ປີ 2024 ຫາ 2025 ມີບັນດາທ່ານຄະນະປະຈຳພັກແຂວງ, ຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໄດ້ມີພິທີເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຄັ້ງທີ 10 ແລະ ສະພາປະຊາຊົນຂັ້ນແຂວງຄັ້ງທີ 5 ໃຫ້ແກ່ພະນັກງານການນຳຫຼັກແຫຼ່ງແຂວງບໍລິຄຳໄຊ. ຈຸດປະສົງໃນການຈັດຕັ້ງເຜີຍແຜ່ສອງເອກະສານທີ່ສຳຄັນໃນຄັ້ງນີ້ ກໍເພື່ອເປັນການແຈ້ງການດຳເນີນ ແລະ ຜົນສຳເລັດຂອງກອງປະຊຸມໃນໄລຍະຜ່ານມາ, ຕະຫຼອດຮອດຜົນການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ, ການຮັບຮອງເອົາກົງຈັກການຈັດຕັ້ງ ແລະ ບຸກຄະລາກອນຂັ້ນສູນກາງ ແລະ ຂັ້ນແຂວງ ເພື່ອໃຫ້ທຸກພາກສ່ວນກຳແໜ້ນ ແລະ ຫັນເປັນແຜນການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ແນໃສ່ເຮັດໃຫ້ພະນັກງານຫຼັກແຫຼ່ງ ແລະ ປະຊາຊົນພາຍໃນແຂວງ ເຂົ້າໃຈເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ ແລະ ເປັນການປຸກລະດົມທຸກພາກສ່ວນເສດຖະກິດສັງຄົມ ໃຫ້ຮ່ວມແຮງຮ່ວມໃຈກັນຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມ ໃຫ້ບັນລຸຄາດໝາຍສູ້ຊົນທີ່ວາງໄວ້ໃຫ້ມີປະສິດທິຜົນສູງ. ພ້ອມດຽວກັນນັ້ນ, ໃນວາລະດຳເນີນການເຜີຍແຜ່ເຊື່ອມຊຶມເອກະສານທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ຍັງໄດ້ຮັບຟັງການປະກອບຄຳຄິດຄຳເຫັນ ແລະ ຂໍ້ສະເໜີຂອງຜູ້ມີສິດເລືອກຕັ້ງ, ກໍຄືພະນັກງານທີ່ເຂົ້າຮ່ວມຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ບັນຫາພົ້ນເດັ່ນຕ່າງໆ, ເພື່ອຮັບຟັງການອະທິບາຍຊີ້ແຈງຈາກທ່ານປະທານ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ. ທັງນີ້ກໍເພື່ອເປັນຂໍ້ມູນອັນສຳຄັນໃຫ້ແກ່ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໄດ້ນຳໄປຄົ້ນຄວ້າພິຈາລະນາ ປະກອບຄຳຄິດຄຳເຫັນໃນກອງປະຊຸມ, ພ້ອມທັງນຳສະເໜີຕໍ່ອົງການປົກຄອງ, ຊຸກຍູ້ພາກສ່ວນກ່ຽວຂ້ອງພິຈາລະນາແກ້ໄຂຕາມພາລະບົດບາດຕື່ມອີກ. ເມືອງທ່າແຕງ ແຂວງເຊກອງ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານສຳຄັນຂອງພາກລັດ, ໂດຍສະເພາະກໍແມ່ນເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງທາງຄະນະພັກຮາກຖານຕາແສງໃນຂອບເຂດທົ່ວປະເທດ. ທ່ານ ສຸກສະໄໝ ວົງສະນຸພິດ ຫົວໜ້າຄະນະຈັດຕັ້ງເມືອງທ່າແຕງ ໄດ້ຂຶ້ນຜ່ານເອກະສານສຳຄັນ ເປັນຕົ້ນ ເອກະສານຂໍ້ກຳນົດຂອງຄະນະເລຂາທິການສູນກາງພັກ ສະບັບເລກທີ 02/ຄລສພ ລົງວັນທີ 24 ມີນາ 2026 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງອົງຄະນະພັກຮາກຖານຕາແສງ ມີທັງໝົດສີ່ໝວດ, ມີ 14 ມາດຕາ, ໂດຍອົງຄະນະພັກຮາກຖານຕາແສງ ແມ່ນການຈັດຕັ້ງພັກຂັ້ນຮາກຖານ ທີ່ຈັດຕັ້ງຂຶ້ນຢູ່ໃນຫົວໜ່ວຍບໍລິຫານລັດຂັ້ນຕ່ຳສຸດ ຂຶ້ນກັບອົງຄະນະພັກເມືອງ, ນະຄອນ, ມີພາລະບົດບາດເປັນເສນາທິການໃນການຈັດຕັ້ງຜັນຂະຫຍາຍມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບພັກ, ກົດໝາຍ ແລະ ລະບຽບການຂອງລັດ, ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງ, ແຂວງ, ເມືອງ, ນະຄອນ ແລະ ຂັ້ນຂອງຕົນເປັນແຜນງານ, ໂຄງການ, ແຜນເຄື່ອນໄຫວລະອຽດແຕ່ລະໄລຍະ ແລະ ຈັດຕັ້ງເຜີຍແຜ່ໃຫ້ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ, ພ້ອມຮັບເອົາຄຳຄິດຄຳເຫັນ, ຄວາມມຸ່ງມາດປາດຖະໜາຂອງປະຊາຊົນ, ນຳສະເໜີຂັ້ນເທິງພິຈາລະນາຂໍ້ຕົກລົງຂອງຄະນະກຳມະການປົກຄອງເມືອງທ່າແຕງ ສະບັບເລກທີ 138/ຄປມ ລົງວັນທີ 14 ພຶດສະພາ 2026 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງທ່າແຕງ ມີແປດໝວດ, ມີ 21 ມາດຕາ. ໂດຍເອກະສານດັ່ງກ່າວໄດ້ກຳນົດທີ່ຕັ້ງ, ພາລະບົດບາດ, ໜ້າທີ່, ຂອບເຂດສິດ, ໂຄງປະກອບກົງຈັກ, ຫຼັກການ ແລະ ແບບແຜນວິທີເຮັດວຽກ ເພື່ອເປັນບ່ອນອີງດ້ານນິຕິກຳໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງ ໃນການຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ມີປະສິດທິພາບສູງ. ໃນຕອນທ້າຍຂອງກອງປະຊຸມ, ທ່ານ ບຸນເລີຍ ນັນທະວົງ ເລຂາພັກເມືອງທ່າແຕງ ໄດ້ມີຄຳເຫັນໂອ້ລົມ ໂດຍເນັ້ນໜັກໃຫ້ປະທານຄະນະກຳມະການປົກຄອງຕາແສງທ່າແຕງ ພ້ອມຄະນະ ຕະຫຼອດຮອດອົງການຈັດຕັ້ງບ້ານ ແລະ ປະຊາຊົນ ຈົ່ງສືບຕໍ່ເອົາໃຈໃສ່ວຽກງານການເມືອງແນວຄິດ, ວຽກປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານເສດຖະກິດ, ຕ້ອງຊຸກຍູ້ສົ່ງເສີມປະຊາຊົນເຂົ້າໃນການປູກຝັງ, ລ້ຽງສັດ, ສືບຕໍ່ພົວພັນວຽກງານກັບຂະແໜງການຕ່າງໆຢ່າງກົມກຽວ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ເພື່ອເປັນກຳລັງແຮງນຳພາການຈັດຕັ້ງປະຕິບັດໜ້າທີ່ວຽກງານຮອບດ້ານຢູ່ພາຍໃນຕາແສງຂອງຕົນ ໄດ້ຫັນໄປສູ່ຄຸນນະພາບໃໝ່. ແຂວງຜົ້ງສາລີຈັດພິທີສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ 14 ມິຖຸນາ 2026. ເຊິ່ງວັນທີ 14 ມິຖຸນາຂອງທຸກໆປີ ເປັນວັນແຫ່ງການສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກຢູ່ທົ່ວທຸກມຸມໂລກ ເພື່ອສະແດງຄວາມຮູ້ບຸນຄຸນຍົກຍ້ອງຕໍ່ຜູ້ບໍລິຈາກເລືອດທຸກທ່ານ ທີ່ໄດ້ມອບຂອງຂວັນອັນມີຄ່າທີ່ສຸດຕໍ່ຊີວິດ ຄື ການບໍລິຈາກເລືອດດ້ວຍຄວາມສະໝັກໃຈ ໂດຍບໍ່ຮຽກຮ້ອງສິ່ງຕອບແທນ ເພື່ອຊ່ວຍເຫຼືອຄົນເຈັບ, ພ້ອມທັງເປັນການສ້າງຈິດສຳນຶກໃຫ້ທົ່ວສັງຄົມໄດ້ເຫັນເຖິງຄວາມຈຳເປັນຂອງການບໍລິຈາກເລືອດຢ່າງເປັນປະຈຳ ແລະ ເພີ່ມທະວີການປຸກລະດົມຂົນຂວາຍບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນໃຫ້ມີປະສິດທິພາບ, ສາມາດຕອບສະໜອງຄວາມຕ້ອງການເລືອດຂອງຄົນເຈັບພາຍໃນປະເທດຂອງຕົນໄດ້ຢ່າງທັນການ. ດັ່ງນັ້ນ, ໃນແຕ່ລະປີ, ອົງການອະນາໄມໂລກ, ສະຫະພັນກາແດງ ແລະ ສິກວົງເດືອນແດງສາກົນ ພ້ອມດ້ວຍໜ່ວຍງານສາກົນທີ່ກ່ຽວຂ້ອງ ໄດ້ກຳນົດຄຳຂວັນທີ່ມີເນື້ອໃນປຸກລະດົມແຕກຕ່າງກັນໄປ. ພ້ອມນັ້ນ, ຜູ້ທີ່ບໍລິຈາກເລືອດເປັນປົກກະຕິ ແລະ ຜູ້ບໍລິຈາກເລືອດຫຼາຍຄັ້ງຂຶ້ນ ສະແດງຄວາມຮູ້ສຶກຂອງຕົນຕໍ່ພິທີ, ພ້ອມທັງແນະນຳຄວາມສຳຄັນຂອງບໍລິຈາກເລືອດທາງດ້ານເຕັກນິກວິຊາການ, ສ້າງກິດຈະກຳຄຳຖາມຄຳຕອບ. ຄະນະໂຄສະນາອົບຮົມຂອງທາງເມືອງນາໝໍ້ ແຂວງອຸດົມໄຊ ໄດ້ຈັດພິທີອົບຮົມໃຫ້ແກ່ມະຫາຊົນຜູ້ກ້າວໜ້າທີ່ຈະເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ. ໃນພິທີໄດ້ເຜີຍແຜ່ເອກະສານອົບຮົມມະຫາຊົນຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ, ເຊິ່ງລວມມີທັງໝົດ 13 ຂໍ້. ຈຸດປະສົງເອກະສານເພື່ອອົບຮົມແນະນຳໃຫ້ມະຫາຊົນຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ອຸດົມການ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມາດຕະຖານ, ເງື່ອນໄຂມະຫາຊົນຜູ້ທີ່ຈະເຂົ້າເປັນສະມາຊິກພັກ, ຜົນປະໂຫຍດທີ່ສະມາຊິກພັກໄດ້ຮັບ ແລະ ຮັບຮູ້ບົດບາດກຽດສັກສີຂອງພັກ ເມື່ອໄດ້ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ. ແລະ ເພື່ອເຮັດໃຫ້ມະຫາຊົນຜູ້ທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີມາດຕະຖານ, ເງື່ອນໄຂຄົບຖ້ວນ, ມີຄວາມຕື່ນຕົວສະໝັກໃຈເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ເພື່ອເພີ່ມກຳລັງແຮງສູ້ຮົບໃຫ້ແກ່ພັກນັບມື້ຫຼາຍຂຶ້ນ. ໃນໂອກາດນີ້ກໍໄດ້ໃຫ້ກຽດມອບໃບຢັ້ງຢືນສຳເລັດການອົບຮົມເອກະສານ ໃຫ້ມະຫາຊົນກ້າວໜ້າຈຳນວນສີ່ສະຫາຍ, ຍິງໜຶ່ງສະຫາຍ, ໃຫ້ກຽດມອບຂອງສະຫາຍ ຕື້ ສົ່ງ ສີສະວົງ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ. ພ້ອມໄດ້ມີຄຳເຫັນໂອ້ລົມເນັ້ນໜັກຕໍ່ມະຫາຊົນ ໃຫ້ພ້ອມກັນສືບຕໍ່ເປັນເຈົ້າການນຳເອົາເອກະສານໄດ້ອົບຮົມຄັ້ງນີ້ໄປສຶກສາຄົ້ນຄວ້າໃຫ້ເລິກເຊິ່ງ, ຝຶກຝົນຫຼໍ່ຫຼອມຕົນເອງ, ລະບຽບຂອງພັກປະຊາຊົນປະຕິວັດລາວໃຫ້ຫຼາຍຂຶ້ນຕື່ມ, ເພື່ອໃຫ້ໄດ້ກາຍເປັນສະມາຊິກພັກເຂັ້ມແຂງ, ມີມາດຕະຖານເງື່ອນໄຂຄົບຖ້ວນ ຕາມລະບຽບຂອງພັກປະຊາຊົນປະຕິວັດລາວວາງອອກ. ຄະນະຮັບຜິດຊອບໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ ໄດ້ສະຫຼຸບການຈັດຕັ້ງປະຕິບັດໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ CRVS ແຕ່ປີ 2020 ຫາ 2026. ກອງປະຊຸມສະຫຼຸບການຈັດຕັ້ງປະຕິບັດໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ CRVS ແຕ່ປີ 2020 ຫາ 2026 ໄດ້ຈັດຂຶ້ນໃນວັນທີ 26 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງພົນຕີ ຄອນສະຫວັນ ສົມພາໄຊ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພົນຕີ ຄອນສະຫວັນ ສົມພາໄຊ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນເພື່ອສະຫຼຸບຕີລາຄາຄືນການຈັດຕັ້ງປະຕິບັດໂຄງການຈົດທະບຽນ ແລະ ສະຖິຕິພົນລະເມືອງ CRVS ແຕ່ປີ 2020 ຫາ 2026 ໂດຍສະເພາະສະຫຼຸບການຈັດຕັ້ງປະຕິບັດໂຄງການ ແລະ ບົດລາຍງານການພັດທະນາລະບົບຖານຂໍ້ມູນຈົດທະບຽນ ແລະ ສະຖິຕິພົນລະເມືອງອີເລັກໂຕນິກ. ພ້ອມນີ້ຈະໄດ້ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນບົດຮຽນເຊິ່ງກັນແລະກັນຈາກບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມ ຕໍ່ກັບການຈັດຕັ້ງປະຕິບັດໂຄງການໃນໄລຍະຜ່ານມາ, ຕໍ່ກັບຜົນສຳເລັດ, ສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນມາທີ່ສາມາດໃຊ້ໄດ້. ການຈົດທະບຽນ ແລະ ສະຖິຕິພົນລະເມືອງເປັນວຽກງານທີ່ມີຄວາມໝາຍຄວາມສຳຄັນ, ຕິດພັນກັບສິດ ແລະ ຜົນປະໂຫຍດຂອງພົນລະເມືອງ, ການສະໜັບສະໜູນການປົກຄອງທີ່ດີ ແລະ ການພັດທະນາ, ເຊິ່ງລັດຖະບານໄດ້ເອົາໃຈໃສ່ ແລະ ຖືເອົາວຽກງານດັ່ງກ່າວນີ້ເປັນວຽກງານທີ່ຮີບດ່ວນ ແລະ ຈຳເປັນ. ລັດຖະບານຈຶ່ງໄດ້ກຳນົດວິໄສທັດ ແລະ ວາງຄາດໝາຍສູ້ຊົນ ເພື່ອບັນລຸວິໄສທັດຮອດປີ 2030. ສິດທິຂອງພົນລະເມືອງ ມີການຮັບປະກັນດ້ວຍການຄຸ້ມຄອງລັດຕາມກົດໝາຍທີ່ສັກສິດ, ຍຸດທະສາດແຫ່ງຊາດ 2016 ຫາ 2025, ພົນລະເມືອງລາວໃນເກນອາຍຸໄດ້ສຳເລັດການສຶກສາຂັ້ນມັດທະຍົມຕົ້ນ, ປະຊາຊົນໄດ້ຮັບການບໍລິການດ້ານສາທາລະນະສຸກທີ່ມີຄຸນນະພາບຢ່າງທົ່ວເຖິງ ແລະ ມີອາຍຸຍືນສະເລ່ຍສູງສຸດ 73 ປີ. ກຳລັງແຮງງານໄດ້ຮັບການພັດທະນາທາງດ້ານປະລິມານ ແລະ ຄຸນນະພາບ, ເປົ້າໝາຍການພັດທະນາທີ່ຍືນຍົງ SDG, ສົນທິສັນຍາວ່າດ້ວຍສິດທິເດັກ, ສິດທິມະນຸດ ແລະ ອື່ນໆ. ເຊິ່ງລະບົບການຈົດທະບຽນ ແລະ ສະຖິຕິພົນລະເມືອງໄດ້ຊ່ວຍປັບປຸງການກຳນົດເປົ້າໝາຍ ແລະ ການສະໜອງການບໍລິການເຊື່ອມໂຍງກັບພົນລະເມືອງ, ໄດ້ຊ່ວຍປັບປຸງການກຳນົດເປົ້າໝາຍ ແລະ ການສະໜອງການບໍລິການເຊື່ອມໂຍງກັບລະບົບການຄຸ້ມຄອງເອກະລັກສ່ວນບຸກຄົນ, ອຳນວຍຄວາມສະດວກໃຫ້ແກ່ການເຂົ້າເຖິງການບໍລິການທາງດ້ານສັງຄົມ ແລະ ການເງິນ. ນອກຈາກນັ້ນ, ການເກັບກຳ ແລະ ວິເຄາະສະຖິຕິຢ່າງເປັນລະບົບກ່ຽວກັບເຫດການທີ່ສຳຄັນໃນຊີວິດພົນລະເມືອງ ເຊັ່ນ ການເກີດ, ການເສຍຊີວິດ, ການແຕ່ງດອງ, ການຢ່າຮ້າງ ແລະ ການເອົາເດັກເປັນລູກລ້ຽງ ແມ່ນມີຄວາມສຳຄັນຕໍ່ການວາງແຜນ ແລະ ການຕິດຕາມບັນດາແຜນງານໃນລະດັບຊາດ ແລະ ລະດັບທ້ອງຖິ່ນຮອດປີ 2030. ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສູ້ຊົນໃຫ້ພົນລະເມືອງທຸກຄົນ ແລະ ເດັກນ້ອຍເກີດໃໝ່ຕ້ອງໄດ້ຮັບການຈົດທະບຽນ ແລະ ມີໃບຢັ້ງຢືນການເກີດເປັນທາງການໃຫ້ໄດ້ 70 ສ່ວນຮ້ອຍໃນຂອບເຂດທົ່ວປະເທດ. ຄວາມປອດໄພ ແລະ ຫັນເປັນທັນສະໄໝໃນທຸລະກຳທາງເອເລັກໂຕນິກ ແມ່ນຫົວໃຈສຳຄັນຂອງການຫັນເປັນດິຈິຕອນ. ກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງໄດ້ຈັດການຝຶກອົບຮົມຂຶ້ນພາຍໃຕ້ຫົວຂໍ້ ການສົ່ງເສີມການນຳໃຊ້ໃບຮັບຮອງເອເລັກໂຕນິກເຂົ້າໃນການຫັນເປັນດິຈິຕອນ. ໂດຍການເຂົ້າຮ່ວມຂອງທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ບຸຍ ຮ່ວງເຟືອງ ຮອງລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ທ່ານ ມີນາໄຊ ພິລາວົງ ຫົວໜ້າສູນອິນເຕີເນັດແຫ່ງຊາດ ພ້ອມດ້ວຍຜູ້ຕາງໜ້າຈາກທາງພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ ຜູ້ເຂົ້າຮ່ວມແມ່ນໄດ້ຮຽນຮູ້ ແລະ ແລກປ່ຽນບົດຮຽນຢ່າງເລິກເຊິ່ງ ກ່ຽວກັບສະພາບການຄຸ້ມຄອງ ການໃຫ້ບໍລິການ ແລະ ການນຳໃຊ້ລາຍເຊັນເອເລັກໂທນິກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມດຽວກັນນັ້ນກໍໄດ້ຖອດຖອນບົດຮຽນອັນລ້ຳຄ່າຈາກສາທາລະນະລັດສັງຄົມນິຍົມຫວຽດນາມ ໃນການພັດທະນາຕະຫຼາດລາຍເຊັນເອເລັກໂທນິກ ແລະ ການນຳໃຊ້ເຂົ້າໃນຂະແໜງການຕ່າງໆຢ່າງເປັນຮູບປະທຳ. ໂອກາດດັ່ງກ່າວນີ້ ທັງສອງຝ່າຍກໍໄດ້ລົງເລິກແລກປ່ຽນປະສົບການຕົວຈິງໃນການນຳໃຊ້ໃບຮັບຮອງ ແລະ ລາຍເຊັນເອເລັກໂທນິກເຂົ້າໃນລະບົບຂໍ້ມູນຂ່າວສານການເງິນພາກລັດ, ລະບົບ e-Office ຂອງກະຊວງເຕັກໂນໂລຊີ ແລະ ການສື່ສານ, ຕະຫຼອດຮອດການຫັນເປັນດິຈິຕອນໃນຂະແໜງການພາສີ ແລະ ທະນາຄານ ຈາກບໍລິສັດຜູ້ໃຫ້ບໍລິການຊ່ຽວຊານລະດັບສາກົນ ເຊັ່ນ ບໍລິສັດ Viettel CA ຂອງຫວຽດນາມ. ຊຸດຝຶກອົບຮົມໃນຄັ້ງນີ້ແມ່ນບໍ່ພຽງແຕ່ເປັນການຍົກລະດັບຂີດຄວາມສາມາດໃຫ້ແກ່ບຸກຄະລາກອນໃນຂະແໜງການເຕັກໂນໂລຊີ ແລະ ການເງິນເທົ່ານັ້ນ, ແຕ່ຍັງ ຍັງເປັນແຮງຂັບເຄື່ອນອັນສຳຄັນເຂົ້າໃນການຍົກລະດັບການບໍລິຫານລັດ ແລະ ການບໍລິການເອກະຊົນໃຫ້ມີຄວາມປອດໄພ, ໂປ່ງໃສ, ວ່ອງໄວ ແລະ ສອດຄ່ອງກັບມາດຕະຖານສາກົນ, ເຊິ່ງເປັນການປະກອບສ່ວນໂດຍກົງເຂົ້າໃນການສ້າງສາ ແລະ ພັດທະນາເສດຖະກິດສັງຄົມດິຈິຕອນຂອງລາວໃຫ້ມີຄວາມເຂັ້ມແຂງ ແລະ ຍືນຍົງໃນອະນາຄົດ. ກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ຄັ້ງທີ 22 ໄດ້ຈັດຂຶ້ນໃນວັນທີ 26 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພາຍໃຕ້ການເປັນປະທານຂອງຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານຮອງນາຍົກລັດຖະມົນຕີ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີປະເທດສະມາຊິກອາຊຽນ, ທ່ານ ເກົາ ຄິມຮອນ ເລຂາທິການອາຊຽນ ແລະ ຄະນະຜູ້ແທນຈາກປະເທດສະມາຊິກອາຊຽນເຂົ້າຮ່ວມ. ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ກ່າວເປີດກອງປະຊຸມ, ເຊິ່ງທ່ານໄດ້ກ່າວວ່າ ໃນນາມຂອງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມຮູ້ສຶກຍິນດີ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຕ້ອນຮັບຜູ້ແທນທຸກທ່ານ ເຂົ້າສູ່ພິທີເປີດກອງປະຊຸມລັດຖະມົນຕີອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຄັ້ງທີ 22 ແລະ ກອງປະຊຸມທີ່ກ່ຽວຂ້ອງ, ເຊິ່ງຄັ້ງນີ້ເປັນກອງປະຊຸມທີສອງທີ່ສາທາລະນະລັດ ເຊິ່ງຄັ້ງນີ້ເປັນຄັ້ງທີສອງທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມທີ່ມີຄວາມໝາຍ ແລະ ຄວາມສຳຄັນ. ການເຂົ້າຮ່ວມກອງປະຊຸມໃນຄັ້ງນີ້ຂອງບັນດາທ່ານ ສະແດງໃຫ້ເຫັນເຖິງຄວາມມຸ່ງຫວັງຮ່ວມກັນຂອງພວກເຮົາ ໃນການນຳໃຊ້ປະໂຫຍດຈາກວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອເປັນພະລັງຂັບເຄື່ອນສຳຄັນສູ່ການພັດທະນາທີ່ຍືນຍົງ ແລະ ຄວາມຈະເລີນຮຸ່ງເຮືອງຂອງພາກພື້ນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕີລາຄາວ່າ ຕະຫຼອດຫຼາຍປີທີ່ຜ່ານມາ, ອາຊຽນໄດ້ມີຄວາມກ້າວໜ້າທີ່ສຳຄັນໃນການຍົກສູງຄວາມຮ່ວມມືດ້ານການຄົ້ນຄວ້າວິໄຈ, ສ້າງນະວັດຕະກຳ, ການຫັນປ່ຽນໄປສູ່ດິຈິຕອນ ແລະ ການພັດທະນາຄວາມອາດສາມາດຂອງບຸກຄະລາກອນ. ຜົນສຳເລັດເຫຼົ່ານີ້ສະທ້ອນເຖິງພະລັງແຫ່ງຄວາມເປັນໜຶ່ງດຽວຂອງອາຊຽນ ແລະ ເປົ້າໝາຍຮ່ວມກັນໃນການສ້າງພາກພື້ນທີ່ມີຄວາມພ້ອມໃນອະນາຄົດ. ໃນອະນາຄົດຂ້າງໜ້າ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຫັນວ່າອາຊຽນຄວນໃຫ້ຄວາມສຳຄັນແກ່ສາມບັນຫາຕົ້ນຕໍຄື ພວກເຮົາຕ້ອງໄດ້ຍົກລະດັບຄວາມເຂັ້ມແຂງຂອງພາກພື້ນດ້ວຍການນຳໃຊ້ວິທະຍາສາດ ແລະ ເຕັກໂນໂລຊີ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ການຄຸ້ມຄອງໄພພິບັດ, ຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ພະລັງງານ ແລະ ການກຽມພ້ອມດ້ານສາທາລະນະສຸກ. ພວກເຮົາຕ້ອງສົ່ງເສີມຄວາມຍືນຍົງ ຜ່ານການພັດທະນາເຕັກໂນໂລຊີສີຂຽວ, ນະວັດຕະກຳດ້ານສິ່ງແວດລ້ອມ ແລະ ການນຳໃຊ້ຊັບພະຍາກອນທຳມະຊາດຢ່າງມີຄວາມຮັບຜິດຊອບ ເພື່ອສະໜັບສະໜູນວິໄສທັດປະຊາຄົມອາຊຽນ 2045 ແລະ ພວກເຮົາຕ້ອງເພີ່ມຂີດຄວາມສາມາດໃນການແຂ່ງຂັນ ໂດຍການສົ່ງເສີມການປ່ຽນຜ່ານໄປສູ່ດິຈິຕອນ, ສະໜັບສະໜູນລະບົບນິເວດນະວັດຕະກຳ ແລະ ກະກຽມກຳລັງຄົນໃຫ້ມີທັກສະທີ່ສອດຄ່ອງກັບເສດຖະກິດແຫ່ງອະນາຄົດ. ເມື່ອເຫັນໄດ້ສະພາບຄືດັ່ງກ່າວ, ກອງປະຊຸມລັດຖະມົນຕີອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 22 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເຈົ້າພາບໃນຄັ້ງນີ້ ຈຶ່ງຈັດຂຶ້ນພາຍໃຕ້ຫົວຂໍ້ ການຂັບເຄື່ອນແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອສ້າງອາຊຽນໃຫ້ມີຄວາມເຂັ້ມແຂງ, ຍືນຍົງ ແລະ ສາມາດແຂ່ງຂັນໄດ້. ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ ຍັງໄດ້ກ່າວອີກວ່າ ຄວາມທ້າທາຍໃນປັດຈຸບັນບໍ່ສາມາດແກ້ໄຂໄດ້ໂດຍປະເທດໃດໜຶ່ງ. ຄວາມຮ່ວມມືໃນລະດັບພາກພື້ນ, ການແລກປ່ຽນອົງຄວາມຮູ້ ແລະ ຄວາມຮ່ວມມືລະຫວ່າງພາກສ່ວນຕ່າງໆທີ່ກ່ຽວຂ້ອງກັບການພັດທະນາເສດຖະກິດ ຈະເປັນກຸນແຈສຳຄັນສູ່ຄວາມສຳເລັດຮ່ວມກັນຂອງພວກເຮົາ. ການປຶກສາຫາລື ແລະ ຜົນໄດ້ຮັບຈາກກອງປະຊຸມຄັ້ງນີ້ ຈະຊ່ວຍຍົກລະດັບຄວາມຮ່ວມມືຂອງອາຊຽນໃຫ້ສູງຂຶ້ນ ແລະ ປະກອບສ່ວນອັນສຳຄັນຕໍ່ການດຳເນີນງານແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2035 ລວມເຖິງປະກອບສ່ວນຕໍ່ການບັນລຸເປົ້າໝາຍຂອງປະຊາຄົມອາຊຽນ ທີ່ມີນະວັດຕະກຳ, ຄວາມເຂັ້ມແຂງ, ຄວາມຍືນຍົງ ແລະ ຄວາມສາມາດໃນການແຂ່ງຂັນໃນລະດັບພາກພື້ນ ແລະ ລະດັບໂລກ. ວິຊາການແພດໝໍລາວ, ໄທ ແລະ ຈີນ ໄດ້ຮ່ວມກັນແລກປ່ຽນບົດຮຽນກ່ຽວກັບເຕັກນິກການສະຫຼາຍໜິ້ວໄຂ່ຫຼັງ ແລະ ທໍ່ສົ່ງໄຂ່ຫຼັງທີ່ທັນສະໄໝ. ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດທາງດ້ານການປິ່ນປົວສຸຂະພາບ, ໂດຍສະເພາະກໍແມ່ນການບໍລິການປິ່ນປົວພະຍາດລະບົບຖ່າຍເທຂອງບັນດາແພດໝໍໃຫ້ນັບມື້ນັບມີປະສິດທິພາບທີ່ສູງຂຶ້ນ ແລະ ທັນສະໄໝ. ດັ່ງນັ້ນ, ມາໃນມື້ວັນທີ 26 ມິຖຸນາ 2026 ນີ້ ທີ່ໂຮງໝໍມິດຕະພາບ ເພິ່ນກໍໄດ້ມີກອງປະຊຸມວິຊາການພະຍາດລະບົບຖ່າຍເທ ໂດຍການເປັນປະທານຂອງ ດຣ. ສຸກສະຫວາດ ສີວິໄຊ ຫົວໜ້າພະແນກຜ່າຕັດເດັກ ແລະ ສະຫຼາຍນິ້ວ ໂຮງໝໍມະໂຫສົດ, ໂດຍມີແພດຊ່ຽວຊານຈາກໂຮງໝໍມິດຕະພາບ ມະຫາວິທະຍາໄລມະຫິດົນ ແຫ່ງລາຊະອານາຈັກໄທ, ໂຮງໝໍປະຊາຊົນຂັ້ນໜຶ່ງ ຢຸນນານ ປະເທດຈີນ, ໂຮງໝໍສາກົນກະເສມລາດ ແລະ ວິຊາການທີ່ກ່ຽວຂ້ອງ, ເຕັກນິກການສະຫຼາຍນິ້ວໄຂ່ຫຼັງ, ທໍ່ສົ່ງໄຂ່ຫຼັງ ແລະ ນັກສຶກສາເຂົ້າຮ່ວມ. ກອງປະຊຸມວິຊາການໃນຄັ້ງນີ້ແມ່ນເປັນຄັ້ງທຳອິດທີ່ຈັດຂຶ້ນຢູ່ລາວ, ເຊິ່ງບັນດາຜູ້ເຂົ້າຮ່ວມແມ່ນໄດ້ພ້ອມກັນຮັບຟັງການນຳສະເໜີບົດຮຽນ ແລະ ປະສົບການຕ່າງໆ ຈາກອາຈານຜູ້ຊ່ຽວຊານ ແລະ ຮ່ວມສົນທະນາແລກປ່ຽນຄວາມຮູ້ກ່ຽວກັບເຕັກນິກການສະຫຼາຍນິ້ວໄຂ່ຫຼັງ, ທໍ່ສົ່ງໄຂ່ຫຼັງທີ່ທັນສະໄໝ, ເພື່ອເປັນການຍົກລະດັບຄວາມຮູ້ ແລະ ຄວາມສາມາດໃນການປິ່ນປົວພໍ່ແມ່ປະຊາຊົນບັນດາເຜົ່າໃຫ້ເທົ່າທຽມກັບສາກົນ, ໂດຍສະເພາະແມ່ນການສະຫຼາຍນິ້ວທີ່ທັນສະໄໝ. ທ່ານຜູ້ຊົມ, ກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະໄຂຂຶ້ນໃນມໍ່ໆນີ້ ຈະເປັນນິມິດໝາຍສຳຄັນໃນການຍົກລະດັບຄຸນນະພາບວຽກງານສື່ມວນຊົນລາວໃຫ້ມີຄວາມເປັນມືອາຊີບ, ທັນສະໄໝ, ຮັບໃຊ້ຜົນປະໂຫຍດຂອງປະເທດຊາດ ແລະ ປະຊາຊົນ, ພ້ອມທັງສາມາດເຜີຍແຜ່ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສູ່ສາຍຕາສາກົນໄດ້ຍິ່ງຂຶ້ນ. ໃນໂອກາດກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້, ທີມຂ່າວໂທລະພາບແຫ່ງຊາດລາວໄດ້ມີໂອກາດສຳພາດທ່ານ ວັນນະສິນ ສິມມະວົງ ຜູ້ອຳນວຍການໃຫຍ່ສຳນັກຂ່າວສານປະເທດລາວວ່າ, ກອງປະຊຸມຄັ້ງນີ້ຈະສາມາດຍົກລະດັບຄຸນນະພາບວຽກງານສື່ມວນຊົນລາວໃຫ້ດີຍິ່ງຂຶ້ນ, ເນື່ອງຈາກກອງປະຊຸມຈະໄດ້ຄົ້ນຄວ້າ ແລະ ຮ່າງມະຕິໃໝ່ ເພື່ອທົດແທນມະຕິເລກທີ 36/ກມສພ ທີ່ໄດ້ນຳໃຊ້ມາຕັ້ງແຕ່ປີ 1993. ຕະຫຼອດເກືອບ 30 ປີຜ່ານມາ, ສະພາບການດ້ານຂ່າວສານ, ເທັກໂນໂລຊີ, ສື່ດິຈິຕອນ ແລະ ປັນຍາປະດິດ AI ໄດ້ປ່ຽນແປງຢ່າງໄວວາ. ດັ່ງນັ້ນ, ການມີມະຕິໃໝ່ຈະເປັນຂອບນະໂຍບາຍທີ່ທັນສະໄໝ ເພື່ອຊີ້ນຳວຽກງານສື່ມວນຊົນໃຫ້ສາມາດຮັບມືກັບຄວາມທ້າທາຍໃໝ່ ແລະ ນຳໃຊ້ໂອກາດໃໝ່ໄດ້ຢ່າງມີປະສິດທິຜົນ. ເກືອບ 30 ປີຜ່ານມາ, ມະຕິ 36 ໄດ້ເປັນຂອບນະໂຍບາຍສຳຄັນໃນການນຳພາວຽກງານສື່ມວນຊົນ ແລະ ບັນລຸຜົນສຳຄັນຫຼາຍດ້ານ ຄື ຍົກລະດັບການນຳພາຂອງພັກ ແລະ ການຄຸ້ມຄອງຂອງລັດຕໍ່ວຽກງານສື່ມວນຊົນໃຫ້ເປັນເອກະພາບ. ສື່ມວນຊົນໄດ້ປະຕິບັດພາລະບົດບາດເປັນກະບອກສຽງຂອງພັກ, ລັດ ແລະ ປະຊາຊົນຢ່າງມີປະສິດທິຜົນ. ການເຜີຍແຜ່ນະໂຍບາຍ, ກົດໝາຍ ແລະ ການສ້າງຄວາມເປັນເອກະພາບທາງດ້ານແນວຄິດໄດ້ຮັບການເສີມສ້າງ. ລະບົບສື່ມວນຊົນໄດ້ຂະຫຍາຍຕົວ ທັງວິທະຍຸ, ໂທລະພາບ, ໜັງສືພິມ ແລະ ສື່ອອນລາຍ. ບຸກຄະລາກອນສື່ມວນຊົນໄດ້ຮັບການສ້າງ, ບຳລຸງ ແລະ ຍົກລະດັບວິຊາຊີບຢ່າງຕໍ່ເນື່ອງ. ການໂຄສະນາພາບພົດຂອງລາວສູ່ສາກົນມີຄວາມເຂັ້ມແຂງຂຶ້ນ. ມະຕິດັ່ງກ່າວນັ້ນ ກໍຖືວ່າໄດ້ເປັນເຂັມຊີ້ທິດເຮືອນທາງເນາະ ໃຫ້ແກ່ເຫຼົ່າຮົບສື່ມວນຊົນຂອງເຮົານີ້ ໃນການປະຕິບັດໜ້າທີ່ຕະຫຼອດໄລຍະ 30 ກວ່າປີຜ່ານມາເນາະ. ແຕ່ວ່າກໍມີຫຼາຍອັນເນາະ ທີ່ໄດ້ສ້າງສັນຜົນງານນັ້ນແຫຼະ ອັນພົ້ນເດັ່ນຢູ່ໃນວຽກງານສື່ມວນຊົນຂອງພວກເຮົານີ້ ໃນຕະຫຼອດໄລຍະຜ່ານມາ. ດັ່ງນັ້ນຫັ້ນ ກອງປະຊຸມໃຫຍ່ຄັ້ງທີ 1 ຂອງວຽກງານສື່ມວນຊົນທົ່ວປະເທດນີ້ ມັນມີຄວາມໝາຍຄວາມສຳຄັນຫຼາຍ. ເຖິງວ່າເວລາມັນຈະດົນ ແຕ່ວ່າກໍຄິດວ່າມັນມີຄວາມຈຳເປັນ ມາຮອດປັດຈຸບັນນີ້ ພວກເຮົາຕ້ອງໄດ້ທົບທວນຄືນເນາະ ໄດ້ຕີລາຄາຄືນວ່າຜົນໃນການຈັດຕັ້ງປະຕິບັດມະຕິດັ່ງກ່າວນັ້ນເນາະ ໄດ້ມີຜົນໄດ້ຮັບແນວໃດເນາະ ແລະ ຍັງມີຈຸດອ່ອນຄ້າງຄາແນວໃດ. ອັນນີ້ນີ້ແນ່ນອນແລ້ວວ່າພວກເຮົາຕ້ອງໄດ້ມີການປັບຕົວເນາະ ຕ້ອງໄດ້ມີມະຕິໃໝ່ຫັ້ນແຫຼະ ຄັນຊິເວົ້າແລ້ວກໍຕ້ອງໄດ້ມີມະຕິໃໝ່ ເພາະວ່າເນື້ອໃນຈິດໃຈຂອງກອງປະຊຸມຄັ້ງທີ 1 ນີ້ ກໍເປັນການທົບທວນຄືນໝົດຫັ້ນແຫຼະເນາະ ວ່າຕະຫຼອດໄລຍະ 76 ປີນີ້ ສື່ມວນຊົນຂອງພວກເຮົານີ້ໄດ້ເຮັດຫຍັງແດ່ ມີຜົນງານອັນໃດແດ່ ຍັງມີຂໍ້ຄົງຄ້າງອັນໃດ ແລະ ພວກເຮົາຊິສືບຕໍ່ພັດທະນາແນວໃດ. ສຳລັບການພັດທະນາວຽກງານສື່ມວນຊົນໃນໄລຍະຕໍ່ໜ້າ ຈະຍຶດໝັ້ນແນວທາງການນຳພາຂອງພັກ ຄວບຄູ່ກັບການປັບຕົວໃຫ້ທັນກັບການປ່ຽນແປງຂອງເຕັກໂນໂລຊີ ແລະ ສະພາບການສື່ສານໃນຍຸກດິຈິຕອນ, ໂດຍຈະສຸມໃສ່ຍຸດທະສາດຫຼັກຄື ຍົກລະດັບການປ່ຽນຜ່ານໄປສູ່ດິຈິຕອນ, ພັດທະນາສື່ໃຫ້ເປັນສື່ດິຈິຕອນຫຼາຍເວທີ, ນຳໃຊ້ AI, Big Data ແລະ ເຕັກໂນໂລຊີໃໝ່ໆ ເພື່ອຍົກລະດັບການຜະລິດ ແລະ ການເຜີຍແຜ່ຂ່າວສານ, ພັດທະນາບຸກຄະລາກອນສື່ມວນຊົນ, ສ້າງນັກຂ່າວ ແລະ ຜູ້ປະກອບວິຊາຊີບສື່ໃຫ້ມີຄວາມຮູ້, ທີ່ທັນສະໄໝ, ມີຈັນຍາບັນ, ທັກສະດິຈິຕອນ, ຄວາມສາມາດດ້ານພາສາ ແລະ ການນຳໃຊ້ AI ຢ່າງມີຄວາມຮັບຜິດຊອບ, ຍົກລະດັບຄຸນນະພາບເນື້ອຫາ, ຜະລິດເນື້ອຫາທີ່ຖືກຕ້ອງ, ວ່ອງໄວ, ໜ້າເຊື່ອຖື ແລະ ຕອບສະໜອງຄວາມຕ້ອງການຂອງປະຊາຊົນ, ພ້ອມທັງເພີ່ມເນື້ອຫາສ້າງສັນ ແລະ ການສື່ສານໃນຫຼາຍພາສາ ເພື່ອນຳສະເໜີພາບພົດຂອງລາວສູ່ສາກົນ. ປັບປຸງກົນໄກ ແລະ ລະບົບການບໍລິຫານ, ປັບປຸງກົດໝາຍ, ນະໂຍບາຍ, ກົນໄກການເງິນ ແລະ ໂຄງສ້າງອົງການສື່ ເພື່ອໃຫ້ມີຄວາມວ່ອງໄວທັນສະໄໝ, ເພື່ອໃຫ້ສາມາດເຊື່ອມໂຍງ ຫຼື ສາມາດແຂ່ງຂັນໄດ້. ເພີ່ມທະວີການຮ່ວມມືສາກົນ, ຂະຫຍາຍການຮ່ວມມືກັບອົງການສື່ຂອງປະເທດຕ່າງໆ ແລະ ອົງການສາກົນ ເພື່ອແລກປ່ຽນປະສົບການ, ພັດທະນາບຸກຄະລາກອນ ແລະ ຍົກລະດັບຄວາມສາມາດຂອງສື່ມວນຊົນລາວ. ຂ້າພະເຈົ້າຄິດວ່າມັນຕ້ອງໄດ້ເລັ່ງໃສ່ໃນການພັດທະນາບຸກຄະລາກອນ ເພື່ອຮອງຮັບກັບເງື່ອນໄຂໃໝ່, ໂດຍສະເພາະແມ່ນເງື່ອນໄຂຫັນໄປສູ່ດິຈິຕອນນີ້ເນາະ. ອັນນີ້ນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ເປັນບັນຫາທີ່ໜ້າຄິດ ແລະ ກໍໜ້າທີ່ວ່າຕ້ອງໄດ້ເອົາໃຈໃສ່ເປັນພິເສດໃນເລື່ອງບຸກຄະລາກອນນະ ເພື່ອຮອງຮັບໃຫ້ແກ່ການຫັນປ່ຽນໄປສູ່ລະບົບດິຈິຕອນນີ້. ເພາະມາຮອດທຸກມື້ນີ້ ບຸກຄະລາກອນຂອງພວກເຮົາກໍຄືພວກເຮົາຮູ້ນຳກັນ ສະພາບທັງໝົດນີ້ ກໍຖືວ່ານັບມື້ນັບຫຼຸດນ້ອຍຖອຍລົງທາງດ້ານຈຳນວນເນາະ. ທາງດ້ານຄຸນນະພາບນີ້ມັນເພິ່ນຮຽກຮ້ອງໃຫ້ຕ້ອງມີຄຸນນະພາບສູງ ໃຫ້ມັນທັນກັບຍຸກກັບສະໄໝນະ. ພ້ອມດຽວກັນນັ້ນ ຖັນແຖວສື່ມວນຊົນພວກເຮົານີ້ຍັງຂາດບໍ່ໄດ້ແມ່ນເລື່ອງແນວຄິດທິດສະດີເນາະ, ອັນນີ້ສຳຄັນຫຼາຍ. ດັ່ງນັ້ນຫັ້ນ ໜ້າເປັນຫ່ວງກ່ຽວກັບເລື່ອງການພັດທະນາບຸກຄະລາກອນ. ດັ່ງນັ້ນພວກເຮົາຕ້ອງໄດ້ເອົາໃຈໃສ່ແທ້ໆນີ້, ແຕ່ວ່າພັກລັດຂັ້ນເທິງເພິ່ນກໍເຫັນໄດ້ແລ້ວວ່າພວກເຮົາຕ້ອງໄດ້ເລັ່ງໃສ່, ຊິປ່ຽນຊິຫັນຫຍັງກໍຕາມ, ແຕ່ວ່າອັນອື່ນກໍຈຳເປັນຄືກັນ, ແຕ່ວ່າສຳຄັນທີ່ສຸດແມ່ນບຸກຄະລາກອນນີ້ ພວກເຮົາຕ້ອງມີຄວາມພ້ອມ ແລະ ຕ້ອງມີຄວາມພ້ອມໃນລະດັບອັນແນ່ນອນເນາະ ເພື່ອຈະກ້າວໄປສູ່ໃນການຫັນປ່ຽນໄປສູ່ລະບົບດິຈິຕອນນີ້. ນອກຈາກບຸກຄະລາກອນແລ້ວ ເລື່ອງພື້ນຖານໂຄງລ່າງອີ່ຫຍັງຕ່າງໆນີ້ກໍແນ່ນອນແລ້ວ ມັນຕ້ອງໄດ້ມີການລົງທຶນລົງຮອນໃຫ້ມັນທັນກັບຍຸກກັບສະໄໝວ່າຊັ້ນຊະເນາະ, ເຕັກໂນໂລຊີອັນໃໝ່ໆ ກໍຄືແຕ່ເຮົານີ້ເວົ້າໝົດແຫຼະ ເລື່ອງວັດຖຸອຸປະກອນພື້ນຖານ ວັດຖຸເຕັກນິກອີ່ຫຍັງຕ່າງໆນີ້ ມັນກໍຍັງເປັນ ເອີ້ນວ່າບໍ່ເປັນລະບົບເນາະ, ຍັງມີເກົ່າແດ່ ມີໃໝ່ແດ່. ຊິໃຫ້ມັນຕອບສະໜອງເຊິ່ງກັນແລະກັນໄດ້ນີ້ກໍມີຄວາມຫຍຸ້ງຍາກ. ດັ່ງນັ້ນຫັ້ນ ການຫັນປ່ຽນມັນຕ້ອງເປັນລະບົບໃນລະດັບທີ່ແນ່ນອນ. ອັນນີ້ຂ້າພະເຈົ້າຄິດວ່າ ໜຶ່ງແມ່ນບຸກຄະລາກອນ, ສອງມາລະລະບົບເລື່ອງວັດຖຸອຸປະກອນເນາະ, ວັດຖຸເຕັກນິກນີ້ກໍຕ້ອງໄດ້ໃຫ້ມັນສົມຄູ່. ສຳລັບເປົ້າໝາຍຂອງສຳນັກຂ່າວສານປະເທດລາວຄື ການສ້າງສື່ມວນຊົນລາວໃຫ້ມີຄວາມເປັນມືອາຊີບ, ທັນສະໄໝ, ໜ້າເຊື່ອຖື, ປັບຕົວທັນກັບຍຸກດິຈິຕອນ ແລະ ຍັງຄົງປະຕິບັດພາລະບົດບາດເປັນກະບອກສຽງຂອງພາກລັດ ແລະ ປະຊາຊົນ, ພ້ອມທັງເຜີຍແຜ່ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເປັນທີ່ຮູ້ຈັກຫຼາຍຂຶ້ນໃນເວທີພາກພື້ນ ແລະ ສາກົນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ. ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ, ຍັງມີອີກຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວໃນໄລຍະທີສອງ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອ່ານສານເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 39 ປີ, ວັນທີ 26 ມິຖຸນາ 1987 ຫາ 26 ມິຖຸນາ 2026. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 39 ປີ 26 ມິຖຸນາ 1987 26 ມິຖຸນາ 2026 ນີ້, ໃນນາມຕາງໜ້າໃຫ້ແກ່ພັກ ແລະ ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນສະໜິດສະໜົມມາຍັງພໍ່ແມ່ປະຊາຊົນ, ເພື່ອນມິດສະຫາຍ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ແລະ ພະນັກງານລັດຖະກອນໃນຂອບເຂດທົ່ວປະເທດ. ຖືໂອກາດນີ້ເພື່ອເປັນການຢືນຢັນຄືນເຖິງມານະຈິດທາງການເມືອງ ແລະ ຄວາມໝາຍໝັ້ນອັນແຮງກ້າຂອງວົງຄະນະຍາດສາກົນ ໃນການຮ່ວມກັນປະກອບສ່ວນເຂົ້າໃນຂະບວນການປ້ອງກັນ, ກວດກາ, ຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ. ທັງເປັນໂອກາດອັນດີ ພວກເຮົາຈະໄດ້ພ້ອມກັນກວດກາທົບທວນ ແລະ ສັງເກດຕີລາຄາຄືນກ່ຽວກັບຜົນສຳເລັດ ແລະ ບັນຫາຂໍ້ຄົງຄ້າງ, ໂດຍສະເພາະແມ່ນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດໃນປີ 2021 2025 ຜ່ານມາ, ເຊິ່ງໄດ້ຮັບໝາກຜົນສຳເລັດອັນຈົບງາມ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງ, ດັ່ງທີ່ພວກເຮົາຮັບຮູ້ນຳກັນດີແລ້ວວ່າ ຢາເສບຕິດເປັນບັນຫາຂອງໂລກ, ເຊິ່ງບັນດາປະເທດໃນພາກພື້ນ ແລະ ສາກົນ ຕ່າງກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຮ່ວມມືກັນໃນການປ້ອງກັນ, ຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາດັ່ງກ່າວ. ປັດຈຸບັນຢູ່ປະເທດເຮົາກໍພວມປະເຊີນໜ້າກັບໄພຂົ່ມຂູ່ຈາກບັນຫາຢາເສບຕິດເຊັ່ນກັນ, ເຊິ່ງໄດ້ແຜ່ລະບາດເປັນວົງກວ້າງ, ນັບທັງຢູ່ໃນຕົວເມືອງໃຫຍ່ໄປຮອດເຂດຊົນນະບົດຫ່າງໄກສອກຫຼີກ. ບັນຫາຢາເສບຕິດເປັນບັນຫາຕົ້ນຕໍທີ່ພາໃຫ້ເກີດບັນດາປາກົດການຫຍໍ້ທໍ້ທາງສັງຄົມ. ການລະບາດຂອງຢາເສບຕິດໄດ້ເປັນໜໍ່ແໜງ, ເປັນສາເຫດຂອງການເກີດຄວາມຮຸນແຮງ, ກໍ່ອາຊະຍາກຳ ແລະ ສິ່ງຫຍໍ້ທໍ້ຕ່າງໆໃນສັງຄົມ, ເຊິ່ງເປັນໄພອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ໄດ້ສົ່ງຜົນກະທົບໂດຍກົງ ຕໍ່ການສ້າງສາພັດທະນາເສດຖະກິດສັງຄົມ, ຕໍ່ຊີວິດ, ຕໍ່ສຸຂະພາບຂອງປະຊາຊົນພົນລະເມືອງລາວ, ໂດຍສະເພາະໄດ້ເບື່ອເມົາຊາວໜຸ່ມເຍົາວະຊົນ ທີ່ເປັນຜູ້ສືບທອດພາລະກິດປະຕິວັດ, ເປັນກຳລັງແຮງງານໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນອະນາຄົດ. ການລັກລອບຄ້າຢາເສບຕິດ, ສິ່ງເສບຕິດໄດ້ກາຍເປັນຂະບວນການຂ້າມຊາດທີ່ລັດຖະບານ ແລະ ປະຊາຊົນລາວ ກໍຄືບັນດາປະຊາຊາດໃນທົ່ວໂລກ ໄດ້ພ້ອມກັນປ້ອງກັນ, ສະກັດກັ້ນ ແລະ ຕໍ່ຕ້ານຢ່າງແຂງແຮງ. ເຖິງແມ່ນວ່າຫຼາຍປະເທດໄດ້ເພີ່ມທະວີມາດຕະການທີ່ເດັດຂາດ, ມີຄວາມພະຍາຍາມຮ່ວມກັນໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາດັ່ງກ່າວຢ່າງຕໍ່ເນື່ອງຫຼາຍປານໃດກໍຕາມ, ແຕ່ການລັກລອບຜະລິດ, ຄອບຄອງ, ຄ້າຂາຍ, ຈຳໜ່າຍ, ນຳໃຊ້ ແລະ ລຳລຽງຂົນສົ່ງຢາເສບຕິດຢູ່ໃນທົ່ວໂລກ ກໍຍັງບໍ່ຫຼຸດລົງ, ທັງຍັງມີຢາເສບຕິດຊະນິດໃໝ່ເກີດຂຶ້ນ ແລະ ມີທ່າອ່ຽງເພີ່ມຂຶ້ນຢ່າງໜ້າເປັນຫ່ວງ. ຍ້ອນເຫັນໄດ້ເຖິງພິດໄພຜົນຮ້າຍ, ຄວາມເປັນອັນຕະລາຍ ແລະ ຄວາມຈຳເປັນເຝົ້າອາໄສໃນການແກ້ໄຂບັນຫາຢາເສບຕິດໃຫ້ມີຄວາມເດັດຂາດ, ໃນຊຸມປີຜ່ານມາ, ພັກລັດຖະບານພວກເຮົາໄດ້ຊີ້ນຳນຳພາການຈັດຕັ້ງປະຕິບັດວຽກງານວິຊາສະເພາະດັ່ງກ່າວຢ່າງຈົດຈ່ອຈິງຈັງຕະຫຼອດມາ, ໂດຍສະເພາະແມ່ນໄດ້ອີງໃສ່ຜົນສຳເລັດຂອງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ 2021-2025 ລັດຖະບານຈຶ່ງໄດ້ກຳນົດການແກ້ໄຂບັນຫາຢາເສບຕິດໃຫ້ເປັນແຜນງານແຫ່ງຊາດໃນຕໍ່ໜ້າ ຕາມມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 171 ລົງວັນທີ 21 ພະຈິກ 2025. ມາຮອດເວລານີ້ ກໍໄດ້ເນັ້ນໜັກເລັ່ງໃສ່ວຽກງານສ້າງຄວາມຮັບຮູ້ທົ່ວສັງຄົມ ດ້ວຍການໂຄສະນາເຜີຍແຜ່ລະບຽບກົດໝາຍ, ຜົນຮ້າຍຂອງຢາເສບຕິດ ເປັນວຽກນຳໜ້າ ຜ່ານພາຫະນະສື່ມວນຊົນໃນຮູບແບບຂອງລະຄອນສັ້ນ, ສະປອດ, ບົດເພງ, ຂັບລຳ, ຕິດປ້າຍຄຳຂວັນທີ່ມີເນື້ອໃນຍົກໃຫ້ເຫັນຜົນຮ້າຍຂອງຢາເສບຕິດ, ເຊິ່ງເປັນເຄື່ອງມືສຳຄັນໃຫ້ແກ່ການເຮັດວຽກງານສ້າງຄວາມຮັບຮູ້ທົ່ວສັງຄົມ ໃຫ້ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຊາວໜຸ່ມ, ໄວໜຸ່ມ ແລະ ປະຊາຊົນລາວບັນດາເຜົ່າ ໄດ້ຊົມ, ໄດ້ຟັງ, ໄດ້ອ່ານ, ຈຶ່ງຕີລາຄາວ່າພົນລະເມືອງລາວພວກເຮົາແມ່ນມີຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ກັບພິດໄພ, ຜົນຮ້າຍ ແລະ ຄວາມອັນຕະລາຍຂອງຢາເສບຕິດ. ພ້ອມກັນນີ້, ການສ້າງຄວາມເຂັ້ມແຂງທົ່ວສັງຄົມ ທີ່ເລີ່ມຕົ້ນຈາກສະຖາບັນຄອບຄົວ, ຊຸມຊົນ, ບ້ານ, ພາກລັດ, ເອກະຊົນ ຕ້ອງໄດ້ເຂົ້າຮ່ວມສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ເປັນແຮງຍູ້ທີ່ສຳຄັນໃນການແກ້ໄຂບັນຫາຢາເສບຕິດ ໂດຍທຸກພາກສ່ວນ, ທຸກໜ່ວຍງານທີ່ກ່ຽວຂ້ອງ ແມ່ນໄດ້ເອົາໃຈໃສ່ໃກ້ຊິດຕິດແທດເຖິງຮາກຖານປະຊາຊົນ ດ້ວຍການຊີ້ນຳ, ນຳພາ, ເຮັດຕົວຈິງດ້ວຍຫຼາຍວິທີທີ່ເປັນລະບົບ, ຮັບປະກັນດ້ານການເມືອງ, ກົດໝາຍວິຊາສະເພາະທີ່ກ່ຽວຂ້ອງ. ນອກນັ້ນ, ພວກເຮົາຍັງໄດ້ເອົາໃຈໃສ່ສ້າງເງື່ອນໄຂອຳນວຍຄວາມສະດວກໃຫ້ບັນດາຄອບຄົວປະຊາຊົນບັນດາເຜົ່າທີ່ອາໄສຢູ່ເຂດພູດອຍ ຫັນໄປປະກອບອາຊີບໃໝ່ ແລະ ມີອາຊີບທີ່ໝັ້ນຄົງ, ຖືກກົດໝາຍ ດ້ວຍການປູກພືດທົດແທນພືດທີ່ມີສານເສບຕິດ ເຊັ່ນ ການສົ່ງເສີມການລ້ຽງສັດ, ປູກພືດເປັນສິນຄ້າ ສາມາດຈຳໜ່າຍຢູ່ພາຍໃນ ແລະ ຕ່າງປະເທດຢ່າງຕໍ່ເນື່ອງ. ສຳລັບຜູ້ຖືກເຄາະຮ້າຍຈາກຢາເສບຕິດ ແມ່ນໄດ້ຮັບການບຳບັດປິ່ນປົວ, ຟື້ນຟູສຸຂະພາບ ແລະ ຝຶກວິຊາຊີບຢູ່ໃນສູນປິ່ນປົວ ແລະ ໂຮງໝໍຊຸມຊົນຂອງລັດຢ່າງມີປະສິດທິພາບ, ເຮັດໃຫ້ຜູ້ຖືກເຄາະຮ້າຍຈາກຢາເສບຕິດໄດ້ກັບຄືນເປັນພົນລະເມືອງດີຂອງສັງຄົມ ແລະ ຄອບຄົວ. ພ້ອມນັ້ນ, ລັດຖະບານຍັງໄດ້ສຸມໃສ່ໃຫ້ທຸກພາກສ່ວນຮ່ວມກັນປະຕິບັດວຽກງານສາມສ້າງ ຕິດພັນກັບການສ້າງຕາແສງບ້ານໃຫ້ເປັນຫົວໜ່ວຍພັດທະນາ, ໂດຍໄດ້ສຸມໃສ່ສ້າງສຳນັກງານອົງການ, ຕາແສງບ້ານ, ສະຖາບັນການສຶກສາ, ໂຮງຮຽນ, ຫົວໜ່ວຍການຜະລິດ, ການບໍລິການທາງພາກລັດ ແລະ ເອກະຊົນ ຢູ່ຕາມທ້ອງຖິ່ນໃນທົ່ວປະເທດ ປອດຈາກຢາເສບຕິດເພີ່ມຂຶ້ນໃນແຕ່ລະປີ. ຄຽງຄູ່ກັນນັ້ນ, ລັດຖະບານຍັງໄດ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນໃນການປະຕິບັດມາດຕະການດ້ານກົດໝາຍຕໍ່ຜູ້ກະທຳຜິດ. ໃນປີນີ້, ເຈົ້າໜ້າທີ່ປ້ອງກັນຄວາມສະຫງົບແມ່ນສາມາດສະກັດກັ້ນ ແລະ ຕ້ານຢາເສບຕິດໄດ້ຫຼາຍກໍລະນີ. ພ້ອມທັງໄດ້ເພີ່ມທະວີຄວາມເປັນເຈົ້າການໃນການຕິດຕາມ, ກວດກາ ແລະ ແກ້ໄຂບັນຫາດັ່ງກ່າວຢ່າງຕັ້ງໜ້າ, ໂດຍໄດ້ມ້າງຄະດີ, ຍຶດຢາເສບຕິດ, ອາວຸດເສິກ, ຊັບສິນ, ວັດຖຸມີຄ່າ, ສານເຄມີຕັ້ງຕົ້ນຕ່າງໆ ທີ່ພວກກຸ່ມຄົນບໍ່ດີຈະນຳໄປຜະລິດເປັນຢາເສບຕິດ ເປັນຈຳນວນຫຼວງຫຼາຍ. ສິ່ງສຳຄັນແມ່ນສາມາດຈັບກຸມຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງທັງຫຼາຍ, ເນື່ອງໃນວັນສາກົນຕ້ານຢາເສບຕິດ ວັນທີ 26 ມິຖຸນາ 2026 ຄົບຮອບ 39 ປີໃນປີນີ້, ຕາງໜ້າໃຫ້ພັກ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍຢ່າງສຸດໃຈຕໍ່ຄະນະກຳມະການແກ້ໄຂຢາເສບຕິດລະດັບຊາດ, ເຈົ້າໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທຸກພາກສ່ວນທີ່ກ່ຽວຂ້ອງ ທັງຢູ່ສູນກາງ ແລະ ທ້ອງຖິ່ນ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ໃຫ້ການຮ່ວມມືປະກອບສ່ວນເຂົ້າໃນການແກ້ໄຂບັນຫາຢາເສບຕິດໃນໄລຍະທີ່ຜ່ານມາ. ໃນໂອກາດນີ້, ຕາງໜ້າໃຫ້ພັກ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ອົງການບໍ່ສັງກັດລັດຖະບານ ແລະ ພາກທຸລະກິດທັງພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການຮ່ວມມືສະໜັບສະໜູນຊ່ວຍເຫຼືອໃຫ້ແກ່ລັດຖະບານ ແລະ ປະຊາຊົນລາວ ໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ໄດ້ຮັບຜົນສຳເລັດຕະຫຼອດມາ ແລະ ຫວັງວ່າຈະໄດ້ສືບຕໍ່ໄດ້ຮັບການສະໜັບສະໜູນຊ່ວຍເຫຼືອຕໍ່ໄປອີກໃນອະນາຄົດ. ພີ່ນ້ອງຮ່ວມຊາດທີ່ນັບຖື ແລະ ຮັກແພງທັງຫຼາຍ, ຢາເສບຕິດເປັນບັນຫາທີ່ມີຄວາມເປັນອັນຕະລາຍຮ້າຍແຮງ, ເປັນໄພຂົ່ມຂູ່ຕໍ່ຄວາມສະຫງົບສຸກ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ຄວາມໝັ້ນຄົງຂອງບັນດາປະຊາຊາດໃນໂລກ. ດັ່ງນັ້ນ, ຂ້າພະເຈົ້າຂໍຮຽກຮ້ອງມາຍັງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າທຸກເພດໄວໃນທົ່ວສັງຄົມ, ຕະຫຼອດຮອດບັນດາອົງການຈັດຕັ້ງພັກ, ລັດ, ອົງການປົກຄອງທ້ອງຖິ່ນ, ສະຖາບັນການສຶກສາ, ອົງການພຸດທະສາສະໜາ ແລະ ສະຖາບັນຄອບຄົວ, ຕະຫຼອດເຖິງຊາວຕ່າງປະເທດທີ່ດຳລົງຊີວິດ, ທຳມາຫາກິນ ແລະ ດຳເນີນທຸລະກິດຢູ່ ສປປ ລາວ, ຈົ່ງໄດ້ພ້ອມກັນເປັນເຈົ້າການເຂົ້າຮ່ວມໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ, ເພື່ອເຮັດໃຫ້ບັນຫາຢາເສບຕິດຢູ່ໃນສັງຄົມລາວໄດ້ຫຼຸດລົງຢ່າງຊັດເຈນ, ກ້າວໄປສູ່ສັງຄົມລາວປອດຢາເສບຕິດໃນທີ່ສຸດ. ຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 39 ປີ, ດັ່ງນັ້ນ ໃນເຊົ້າຂອງມື້ວັນທີ 26 ມິຖຸນາທີ່ຜ່ານມານີ້ ກໍໄດ້ຈັດໃຫ້ມີພິທີໂຮມຊຸມນຸມຂຶ້ນ ພາຍໃຕ້ຫົວຂໍ້ ຊາວໜຸ່ມຍຸກໃໝ່ຫ່າງໄກຢາເສບຕິດ, ໂດຍພິທີດັ່ງກ່າວນີ້ຈັດຂຶ້ນທີ່ນະຄອນຫຼວງວຽງຈັນ. ພົນເອກ ຄຳລຽງ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ທັງເປັນປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໄດ້ກ່າວວ່າ ສະພາບການແຜ່ລະບາດຂອງບັນຫາຢາເສບຕິດຢູ່ໃນທົ່ວໂລກ ແລະ ພາກພື້ນໄດ້ຂະຫຍາຍຕົວໄປເປັນວົງກວ້າງໃນທົ່ວທຸກມຸມໂລກ ໃນຫຼາຍຮູບຫຼາຍແບບວິທີການທີ່ມີລັກສະນະ ເປັນເຄືອຂ່າຍຂ້າມຊາດທີ່ແໜ້ນໜາ, ໂດຍສະເພາະກໍແມ່ນຢາເສບຕິດຊະນິດໃໝ່ທີ່ພວມແຜ່ລະບາດເປັນວົງກວ້າງຢູ່ໃນສັງຄົມປັດຈຸບັນ, ເຊິ່ງມີຫຼາກຫຼາຍຮູບແບບ, ລັກສະນະ, ລວມທັງຢາເສບຕິດຊະນິດອື່ນໆ ອັນໄດ້ເພີ່ມທະວີຄວາມອັນຕະລາຍຮ້າຍແຮງ, ເຊື່ອມໂຍງກັບບັນດາບັນຫາການກໍ່ການຮ້າຍ, ການຄ້າອາວຸດ, ອາຊະຍາກຳຂ້າມຊາດ, ການຟອກເງິນ, ອາຊະຍາກຳທີ່ໃຊ້ຄວາມຮຸນແຮງປະເພດຕ່າງໆ ທີ່ມີທ່າອ່ຽງເພີ່ມຂຶ້ນໃນແຕ່ລະປີ, ກາຍເປັນໄພຂົ່ມຂູ່ຕໍ່ກັບການສ້າງສາພັດທະນາເສດຖະກິດສັງຄົມ, ກໍຄືສະຖຽນລະພາບທາງດ້ານການເມືອງ ແລະ ຄວາມໝັ້ນຄົງຂອງບັນດາປະຊາຊາດຢູ່ໃນໂລກ. ສະພາບການບັນຫາຢາເສບຕິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ແຜ່ລະບາດໄປເປັນວົງກວ້າງ ນັບຕັ້ງແຕ່ຕົວເມືອງໄປຫາຊົນນະບົດ, ລວມທັງເຂດຫ່າງໄກສອກຫຼີກ, ເປັນສາເຫດຕົ້ນຕໍທີ່ພາເຮັດໃຫ້ເກີດມີບັນຫາປາກົດການຫຍໍ້ທໍ້ ແລະ ອາຊະຍາກຳປະເພດຕ່າງໆ. ຈຳນວນຄະດີຢາເສບຕິດ, ຜູ້ຖືກຫາ, ຜູ້ຕິດຢາເສບຕິດ ແລະ ຈຳນວນຢາເສບຕິດໃນແຕ່ລະປະເພດ ກໍນັບມື້ນັບເພີ່ມຂຶ້ນຢ່າງໜ້າເປັນຫ່ວງໃນແຕ່ລະປີ. ເລ່ຫຼ່ຽມກົນອຸບາຍໃນການເຄື່ອນໄຫວລັກລອບຂົນສົ່ງຄ້າຂາຍຢາເສບຕິດ ມີລັກສະນະທີ່ເລິກແລບແນບນຽນ ດ້ວຍຫຼາຍຮູບແບບວິທີການທີ່ສະຫຼັບຊັບຊ້ອນ, ມີການຈັດຕັ້ງເຄື່ອນໄຫວເປັນກຸ່ມເຄືອຂ່າຍທີ່ແໜ້ນໜາ, ມີການເຊື່ອມໂຍງກັນທັງຢູ່ພາຍໃນ ແລະ ຕ່າງປະເທດ, ນຳໃຊ້ພາຫະນະ, ວັດຖຸອຸປະກອນທີ່ທັນສະໄໝ ແລະ ອາວຸດກຽມພ້ອມເພື່ອຕອບໂຕ້ກັບທາງເຈົ້າໜ້າທີ່. ເຊິ່ງມາຮອດປັດຈຸບັນນີ້, ໃນຊຸມປີທີ່ຜ່ານມາ, ພັກ ແລະ ລັດຖະບານ ກຳລັງປ້ອງກັນຄວາມສະຫງົບ ກໍຄືອົງການປົກຄອງທ້ອງຖິ່ນ ກໍໄດ້ຖືເອົາການແກ້ໄຂບັນຫາຢາເສບຕິດນີ້ເປັນວຽກງານບຸລິມະສິດທີ່ສຳຄັນ, ຈຳເປັນຮີບດ່ວນ ແລະ ຊີ້ນຳນຳພາການແກ້ໄຂບັນຫາຢາເສບຕິດຢ່າງຈົດຈ່ອເອົາຈິງເອົາຈັງ, ໂດຍສົມທົບກັນກັບຫຼາຍມາດຕະການ ເພື່ອເປັນການແກ້ໄຂ, ໄດ້ສ້າງວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດແຕ່ 2021 ເຖິງ 2025, ມີກົດໝາຍ ແລະ ຈັດຕັ້ງປະຕິບັດກົດໝາຍວ່າດ້ວຍຢາເສບຕິດແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ໂດຍແມ່ນກະຊວງປ້ອງກັນຄວາມສະຫງົບ, ຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດເປັນໃຈກາງ. ພາຍຫຼັງສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ໃນມະຕິກອງປະຊຸມສະພາແຫ່ງຊາດ ໄດ້ຮັບຮອງເອົາຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະແຕ່ 2021 ເຖິງ 2025 ສະບັບເລກທີ 171/ສພຊ ລົງວັນທີ 21 ພະຈິກ 2025 ເຫັນວ່າວຽກງານຂອງການແກ້ໄຂບັນຫາຢາເສບຕິດແມ່ນມີຄວາມຈຳເປັນຕ້ອງໄດ້ສືບຕໍ່ເປັນແຜນງານແຫ່ງຊາດ, ພ້ອມທັງສືບຕໍ່ປັບປຸງກົດໝາຍ, ນິຕິກຳລຸ່ມກົດໝາຍຈຳນວນໜຶ່ງ ເພື່ອຮັບປະກັນໃຫ້ແກ່ວຽກງານຂອງການແກ້ໄຂບັນຫາຢາເສບຕິດແຕ່ 2026 ເຖິງ 2030 ໃຫ້ມີຜົນສຳເລັດ. ດັ່ງນັ້ນຈຶ່ງຮຽກຮ້ອງມາຍັງອົງການຈັດຕັ້ງພັກ, ລັດຖະບານ, ອົງການຈັດຕັ້ງສາກົນທີ່ກ່ຽວຂ້ອງ ກໍຄືປະຊາຊົນລາວບັນດາເຜົ່າ ຈົ່ງຮ່ວມແຮງຮ່ວມໃຈກັນໃນການຄວບຄຸມ, ສະກັດກັ້ນ ແລະ ຕ້ານບັນຫາຢາເສບຕິດໃຫ້ເປັນຄວາມຮັບຜິດຊອບໃນທົ່ວປວງຊົນ, ໂດຍຖືເອົາວຽກງານຂອງການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດເປັນພັນທະໜ້າທີ່ຂອງທຸກພາກສ່ວນ, ນັບຕັ້ງແຕ່ສູນກາງຈົນຮອດທ້ອງຖິ່ນ ໃນການໂຄສະນາສຶກສາອົບຮົມ, ສ້າງຄວາມຮັບຮູ້ໃຫ້ທົ່ວສັງຄົມໄດ້ຢ່າງກວ້າງຂວາງ. ກະຊວງອຸດສາຫະກຳ ແລະ ການຄ້າ ປະດັບການຍ້ອງຍໍຜົນສຳເລັດບັ້ນກະກຽມ ແລະ ດຳເນີນການເປັນປະທານອາຊຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2024 ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ມິຖຸນາ 2026 ທີ່ຜ່ານມາ. ເພື່ອເປັນການຍົກຍ້ອງ ແລະ ເຊີດຊູຜົນງານຂອງບຸກຄົນ ແລະ ອົງການຕ່າງໆ ທີ່ໄດ້ອຸທິດແຮງກາຍ ແລະ ສະຕິປັນຍາປະກອບສ່ວນໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດປະຕິບັດພາລະກິດການເປັນປະທານອາຊຽນໄດ້ຢ່າງຈົບງາມ ແລະ ປະສົບຜົນສຳເລັດຂອງການເປັນປະທານອາຊຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2024. ໃນການຍ້ອງຍໍໃຫ້ບຸກຄົນທີ່ມີຜົນງານດີເດັ່ນຄັ້ງນີ້ ປະກອບມີຫຼຽນໄຊແຮງງານຊັ້ນສອງມີ 75 ທ່ານ, ຍິງ 34 ທ່ານ, ຫຼຽນໄຊແຮງງານຊັ້ນສາມມີ 73 ທ່ານ, ຍິງ 41 ທ່ານ. ໃຫ້ກຽດມອບໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ເຊິ່ງການມອບຄັ້ງນີ້ຍັງເປັນການເຊີດຊູຜົນງານຂອງຜູ້ທີ່ມີຜົນງານດີເດັ່ນ, ເປັນຂວັນກຳລັງໃຈໃຫ້ແກ່ບັນດາພະນັກງານທຸກພາກສ່ວນ ສືບຕໍ່ສົ່ງເສີມຈິດໃຈແຫ່ງຄວາມຮັບຜິດຊອບ, ຄວາມສາມັກຄີ ແລະ ການອຸທິດຕົນເພື່ອຮັບໃຊ້ປະເທດຊາດ ແລະ ປະຊາຊົນຕໍ່ໄປ. ເຈົ້າ, ກໍຮູ້ສຶກດີອົກດີໃຈເນາະ ທີ່ທາງຂັ້ນເທິງເຫັນຄວາມສຳຄັນ ແລະກະເຫັນຜົນງານທີ່ໄດ້ປະກອບສ່ວນຜ່ານມາ ແລະກະເປັນທີ່ສຳຄັນທີ່ສຸດ ອັນກະຄືວ່າໄດ້ຮັບຫຼຽນນີ້ກະເປັນກຳລັງໃຈອັນແຮງກ້າອັນໜຶ່ງ ທີ່ຊິໃຫ້ເຮົານີ້ສູ້ຊົນຕໍ່ໄປ ແລະກະປະກອບສ່ວນຕໍ່ໄປ. ກະຢາກຝາກເຖິງບັນດາໜຸ່ມໆເນາະ ໃຫ້ຊ່ວຍກັນມາ ສ້າງສາປະເທດຊາດ, ຊ່ວຍກັນປະກອບສ່ວນເຂົ້າໃນຂະບວນການພັດທະນາປະເທດຊາດເຮົາໃຫ້ຈະເລີນຮຸ່ງເຮືອງ. ລາງວັນ ແລະ ກຳລັງໃຈຂອງຄົນເຮັດວຽກເນາະ, ຂອບໃຈທີ່ການຈັດຕັ້ງພັກລັດເຫັນຄຸນຄ່າ ແລະ ກະເຫັນຄວາມໝາຍຄວາມສຳຄັນຂອງຄົນຜູ້ເຮັດວຽກ, ບໍ່ວ່າເຮັດວຽກຢູ່ໃນລະດັບໃດ, ຊິນ້ອຍຫຼືໃຫຍ່ ຫຼື ຊິຫຼາຍຫຼືໜ້ອຍ ກະຖືວ່າມີຄວາມສຳຄັນນຳກັນເບິດເນາະ. ຂ້າພະເຈົ້າກະມີຄວາມພາກພູມໃຈທີ່ເພິ່ນຫຼຽວເຫັນສິ່ງນັ້ນ ແລະ ກະຄິດວ່າມັນມີຄວາມໝາຍຄວາມສຳຄັນເນາະ ໃນທຸກໆເຫດການຂອງປະເທດ, ເພາະວ່າທຸກໆເຫດການ ໂດຍສະເພາະເຫດການທີ່ເຮົາເປັນເຈົ້າພາບອາຊຽນນີ້ ຖືວ່າເປັນເຫດການ ເວົ້າໄດ້ວ່າໃນຫຼາຍຮອບປີທີ່ພວກເຮົາເປັນເຈົ້າພາບນີ້ ຊຸດນີ້ນີ້ແມ່ນບັນດາການນຳຂອງຫຼາຍປະເທດ ຖືວ່າໃຫ້ມາຮ່ວມ, ບໍ່ວ່າຊິເປັນພາກທຸລະກິດຄືກັນ. ອັນນີ້ຖືວ່າເປັນຜົນສຳເລັດອັນຍິ່ງໃຫຍ່ຂອງທຸກຄົນ, ບໍ່ວ່າແຕ່ຂອງຜູ້ເຮັດ ຫຼື ຜູ້ບໍ່ເຮັດທາງອ້ອມ, ມີຜູ້ເຮັດທາງອ້ອມ ກໍຖືວ່າເປັນຜົນງານຂອງທຸກຄົນເນາະ. ສະນັ້ນ ຂ້າພະເຈົ້າຄິດວ່າມັນກໍເປັນຄວາມພາກພູມໃຈຂອງທຸກຄົນ ຂອງປະຊາຊົນ ລວມທັງປະຊາຊົນລາວຂອງພວກເຮົາແຫຼະ, ໂດຍສະເພາະຜົນງານຕ່າງໆຂອງແຕ່ລະກະຊວງມີສ່ວນຮ່ວມໝົດ. ຖືວ່າເຮົາເປັນເຈົ້າພາບໄດ້ດີຊຸດນີ້ ແລ້ວກະສົມສັກສີເນາະ, ເຖິງວ່ານ້ອຍ ແຕ່ນ້ອຍພິກຂີ້ໜູ. ມີກຽດຢ່າງຍິ່ງເນາະ ທີ່ໄດ້ຮັບ ໃນມື້ນີ້ໄດ້ຮັບກຽດ ໄດ້ຮັບຫຼຽນເນາະ, ຖືວ່າພວກເຮົາ ຖືວ່າຮູ້ສຶກດີໃຈຫຼາຍ ແລະກະໃນທີ່ວ່າພວກເຮົາໄດ້ປະກອບສ່ວນ ແຕ່ເພິ່ນກະເຫັນຜົນງານຂອງພວກເຮົາເນາະ, ເພິ່ນເລີຍກະໃຫ້ພວກເຮົາຫຼຽນໃນມື້ນີ້ເນາະ, ກະຖືວ່າແມ່ນເປັນສິ່ງທີ່ແມ່ນຂອບໃຈ ແລະກະເຮັດໃຫ້ເຮົາຢາກປະກອບສ່ວນນຳພັກນຳລັດຫຼາຍຂຶ້ນ. ສ່ວນຫຼາຍພວກເຮົາກະແມ່ນປະກອບເປັນທຶນເປັນຮອນ ແລະກະປະກອບສ່ວນໃນການວາງສະແດງຢ່າງຕ່າງໆ ຫຼືປະກອບສ່ວນນຳເພິ່ນຕະຫຼອດເນາະ. ພວກເຮົາກະແມ່ນຫຼັກໆກະແມ່ນທຶນຮອນ, ໃນເວລາມີກອງປະຊຸມຕ່າງໆ ພວກເຮົາກະໄດ້ປະກອບສ່ວນນຳພັກນຳລັດ ວ່າຊ່ວຍເບື້ອງພັກເບື້ອງລັດເນາະ, ເຖິງຈະບໍ່ຫຼາຍກະຈະມີຢູ່ ພວກເຮົາຈະໄດ້ເຮັດປະກອບສ່ວນມາຕະຫຼອດເນາະ, ເຮັດໃຫ້ເປັນສິ່ງທີ່ວ່າພວກເຮົາກະເນາະ ເຫັນຄວາມສຳຄັນໃນກອງປະຊຸມຂອງອາຊຽນຕ່າງໆ, ເພິ່ນວ່າຕ້ອງການທຶນຮອນ ແລະກະການປະກອບສ່ວນຂອງນັກທຸລະກິດຕ່າງໆເນາະ, ພວກເຮົາກະແມ່ນດີໃຈໄດ້ປະກອບສ່ວນນຳເພິ່ນ. ຜົນສຳເລັດຂອງການເປັນປະທານອາຊຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ບໍ່ພຽງແຕ່ຊ່ວຍຍົກສູງພາບລັກ ແລະ ບົດບາດຂອງປະເທດໃນເວທີພາກພື້ນ ແລະ ສາກົນເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນເຖິງຄວາມສາມາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຮັບຜິດຊອບພາລະກິດອັນສຳຄັນຂອງພາກພື້ນ ແລະ ເປັນພື້ນຖານສຳຄັນໃນການສືບຕໍ່ຂະຫຍາຍການຮ່ວມມືກັບບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມພັດທະນາໃນອະນາຄົດ. ຈົບການລາຍງານຂ່າວພາກຄ່ຳປະຈຳວັນແຕ່ພຽງເທົ່ານີ້ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວພາກຄ່ຳ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.